ສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ. ສຳລັບຄລິບນີ້ກໍຝາກກົດໄລກົດແຊ ກົດຕິດຕາມບ່າວບິນລີເດີເນາະ. ມື້ນີ້ກໍມາຢູ່ກັບພວກເຮົາທີ່ກຳລັງເກັບກ່ຽວເຂົ້າຂຶ້ນເລົ້າເນາະ, ກຳລັງກູເຂົ້າຢູ່ເນາະ ແລ້ວກໍກຳລັງຈະໄປປັ່ນເຂົ້າເນາະ. ເຊິ່ງຕອນນີ້ເຮົາມາເບິ່ງວິທີປັ່ນເຂົ້າເນາະ, ປັ່ນເຂົ້ານີ້ກໍຄືລົດໄຖນາ ແລ້ວກໍວິທີການກອງເຂົ້າເຮົາກໍບໍ່ທັນໄດ້ມາເບິ່ງເນາະ. ແລະ ທຸກທ່ານສັງເກດເຫັນບໍ່ ຜາດ້ານຫຼັງນັ້ນແມ່ນຜາຫຍັງ? ນັ້ນແຫຼະເຂົາເອີ້ນວ່າຜາຕັ້ງເນາະ. ຕອນທີ່ເຮົາຢູ່ນີ້ແມ່ນບ້ານຜາຕັ້ງເດີທຸກຄົນເດີ. ຕອນນີ້ມາຮອດຂັ້ນຕອນສຳຄັນແລ້ວເນາະ, ເຊິ່ງເຮົາຈະໄດ້ຈັບປັ່ນເຂົ້າຍື່ນໃຫ້ເພິ່ນເນາະ, ເພິ່ນເອົາເຂົ້າໃຫ້ລົດຈັກ ຫຼືວ່າລົດຈັກທຳງານເນາະ, ທຳງານຂອງເພິ່ນເອງ. ເຊິ່ງລົດນີ້ກໍເປັນລົດປັ່ນເຂົ້າອີດັດເນາະ, ແຕ່ກ່ອນຈະເປັນລົດປັ່ນເຂົ້າໃຫຍ່ເນາະ, ເຊິ່ງທີ່ຜ່ານມາມັນຈະມີຫຼາຍເນາະ. ແຕ່ກ່ອນລຸ້ນປູ່ຍ່າຕາຍາຍຂອງເຮົາ ເພິ່ນກໍໄດ້ເອົາມືເນາະ, ມັນບໍ່ທັນທັນສະໄໝ ເພິ່ນກໍໄດ້ເອົາມືປາດໆເນາະ, ແຕ່ຕອນນີ້ທັນສະໄໝແລ້ວ ກໍຈະໄປຕາມທັນສະໄໝເນາະ. ສຳລັບກອງເຂົ້າກອງໜຶ່ງ ເຮົາກໍຈະໃຊ້ເວລາປັ່ນໝ້ອງປະມານເກືອບວ່າ 1 ຫາ 2 ຊົ່ວໂມງກໍວ່າໄດ້ເນາະ, ເພາະວ່າການປັ່ນເຂົ້ານີ້ຕ້ອງຊ້າ, ຖ້າເຮັດໄວເຮົາກໍຈະ ວ່າຈັ່ງໃດ ເຮັດເຂົ້າໂຄ້ງອອກເນາະ, ຕ້ອງຊ້າໆເດີທຸກຄົນເນາະ, ເພິ່ນໄປສັງເກດເບິ່ງ. ແລະ ເຮົາກໍຈະຈັບຍື່ນໃສ່ ຍື່ນໃສ່ ຍື່ນໃສ່ ເຮົາກໍຊົມ ແລະ ທຳມະຊາດບ້ານເຮົາເນາະ. ຖ້າທຸກຄົນຄິດຮອດບ້ານ ເບິ່ງຄລິບນີ້ໄດ້ເດີທຸກຄົນເດີ. ນ້ອງບ້ານເຮົາເອງເນາະ ໄດ້ໄປສວນ ຊ່ວງໄລຍະຄ່ຳໆ ແລງຢ່າງນີ້ເນາະ. ສຳລັບທຸກຄົນເບິ່ງຄລິບນີ້ ກໍຂໍຝາກກົດໄລ ກົດແຊ ກົດຕິດຕາມເນາະ ກົດກະດິ່ງແຈ້ງເຕືອນ ເພື່ອຈະໄດ້ຮັບຊົມຄລິບໃໝ່ໆຈາກບ່າວບິນລີເດີທຸກຄົນເດີເນາະ. ເບິ່ງກັນເລີຍ ເບິ່ງກັນ ເບິ່ງກັນເນາະ ຄວາມສວຍງາມຂອງເຂົາ. ເຊິ່ງສຽງລົດອີແຕນ ສຽງທີ່ແຫ່ເນາະ ຈາກລົດອີແຕນເນາະ, ສະນັ້ນເຮົາຈະບໍ່ໄດ້ຍິນຫຼາຍເວລາຕອນທີ່ເຮົາເວົ້າໄປເນາະ ເດີ ເບິ່ງຕາມສະພາບລວມໆແລ້ວ ປະມານນີ້ເນາະ. ສຸດທ້າຍນີ້ກໍຂໍໃຫ້ພີ່ນ້ອງປ້ອງປາຍໝົດສູ່ຜູ້ຄົນ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ລ່ຳລວຍ ລ່ຳລວຍໝົດສູ່ຜູ້ຄົນເດີ. ແລ້ວກໍຝາກພີ່ນ້ອງປ້ອງປາຍກົດໄລກົດແຊໃຫ້ບ່າວບິນລີຄົນນີ້